ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານຜູ້ຊົມທຸກທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ມາພົບກັນໃນມື້ນີ້ກໍກົງກັບວັນອາທິດ ວັນທີ 6 ພຶດສະພາ 2018 ເຊິ່ງທາງລາຍການຂອງພວກເຮົາກໍອອກອາກາດທຸກໆວັນອາທິດ ເວລາ 19 ໂມງ 30 ຫາ 20 ໂມງ ແລະ ທຸກໆວັນຈັນ ເວລາ 10 ໂມງ 30 ຫາ 11 ໂມງ ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ຮັບໜ້າທີ່ດຳເນີນລາຍການໂດຍ ສີປະໄພ ເພັດປະທຸມມາ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ລາຍການຂອງພວກເຮົາກໍມີຂ່າວການເຄື່ອນໄຫວຂອງຂະແໜງຍຸຕິທຳ ແຕ່ສູນກາງຮອດທ້ອງຖິ່ນທີ່ສຳຄັນ ແລະ ໜ້າສົນໃຈມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຮົາຈະມາເລີ່ມຕົ້ນກັນທີ່ຂ່າວ ກະຊວງຍຸຕິທຳຈັດກອງປະຊຸມກ່ຽວກັບການກະກຽມຄວາມພ້ອມຂອງບັນດາຮ່າງກົດໝາຍທີ່ຈະນຳເຂົ້າພິຈາລະນາ ແລະ ຮັບຮອງໃນກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາແຫ່ງຊາດຊຸດທີ 8. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 30 ເມສາ 2018 ທີ່ກະຊວງຍຸຕິທຳ, ພາຍໃຕ້ການເປັນປະທານຂອງທ່ານ ໄຊສີ ສັນຕິວົງ ກຳມະການສູນກາງພັກ, ລັດຖະມົນຕີກະຊວງຍຸຕິທຳ, ມີບັນດາຮອງລັດຖະມົນຕີ, ຮອງຫົວໜ້າອົງການ, ຫົວໜ້າກົມ ແລະ ວິຊາການກົດໝາຍຂອງບັນດາກະຊວງ ແລະ ອົງການທີ່ມີສິດສະເໜີສ້າງ ແລະ ປັບປຸງກົດໝາຍເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ແມ່ນເພື່ອທົບທວນ ແລະ ລາຍງານຄວາມພ້ອມຂອງບັນດາຮ່າງກົດໝາຍ ທີ່ຈະນຳເຂົ້າພິຈາລະນາ ແລະ ຮັບຮອງໃນກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາແຫ່ງຊາດຊຸດທີ 8 ທີ່ຈະຈັດຂຶ້ນໃນເດືອນຕຸລາປີ 2018 ຊຶ່ງຕາມແຜນການຂອງການສ້າງ ແລະ ປັບປຸງກົດໝາຍແມ່ນມີທັງໝົດ 14 ສະບັບ, ສ້າງໃໝ່ເກົ້າສະບັບ ແລະ ປັບປຸງຫ້າສະບັບ. ຜ່ານການຄົ້ນຄວ້າ ແລະ ລາຍງານເຫັນໄດ້ວ່າບັນດາຮ່າງກົດໝາຍທັງໝົດແມ່ນມີຄວາມພ້ອມທີ່ຈະນຳເຂົ້າພິຈາລະນາໃນກອງປະຊຸມລັດຖະບານປະຈຳເດືອນພຶດສະພາ, ມິຖຸນາ, ກໍລະກົດ ແລະ ສິງຫາ ກ່ອນທີ່ຈະນຳເຂົ້າພິຈາລະນາ ແລະ ຮັບຮອງໃນກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາແຫ່ງຊາດໃນເດືອນຕຸລາ 2018 ທີ່ຈະມາຮອດນີ້. ທ່ານຜູ້ຊົມ, ເຮົາຈະມາຕໍ່ກັນທີ່ຂ່າວ ພິທີປາຖະກະຖາວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 63 ປີ. ໃນຕອນເຊົ້າຂອງວັນທີ 27 ເມສາ 2018 ຢູ່ທີ່ກະຊວງຍຸຕິທຳ ໄດ້ຈັດພິທີປາຖະກະຖາວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 63 ປີຂຶ້ນ, ໂດຍພາຍໃຕ້ການເປັນປະທານຂອງສະຫາຍ ປະລິນຍາເອກ ເສີມສຸກ ສິມພະວົງ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງຍຸຕິທຳ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ມີສະຫາຍເລຂາ, ຮອງເລຂາຄະນະບໍລິຫານງານຊາວໜຸ່ມກະຊວງຍຸຕິທຳ, ໜ່ວຍຊາວໜຸ່ມກະຊວງ, ພ້ອມດ້ວຍສະມາຊິກຊາວໜຸ່ມຂອງກະຊວງຍຸຕິທຳເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ສະຫາຍ ສຸລິຍາ ສີດາວົງ ເລຂາຄະນະບໍລິຫານງານຊາວໜຸ່ມກະຊວງຍຸຕິທຳ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກຂອງຄະນະບໍລິຫານງານຊາວໜຸ່ມກະຊວງຍຸຕິທຳໃນໄລຍະຜ່ານມາ, ເຊິ່ງສາມາດຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກປະຈຳປີ 2017 ດັ່ງນີ້: ໄດ້ຮັບຮອງເອົາໜ່ວຍ ແລະ ຮາກຖານທີ່ໄດ້ຮັບນາມມະຍົດສີ່ບຸກປະຈຳປີ 2017 ຈຳນວນ 10 ໜ່ວຍ ໜຶ່ງຮາກຖານ ແລະ ຮັບຮອງເອົາສະມາຊິກຊາວໜຸ່ມທີ່ໄດ້ຮັບນາມມະຍົດສີ່ບຸກປະຈຳປີ 2017 ຈຳນວນ 287 ສະຫາຍ, ຍິງ 111 ສະຫາຍ, ປະເພດກາງ 29 ສະຫາຍ, ຍິງ 12 ສະຫາຍ. ຫຼັງຈາກນັ້ນ, ສະຫາຍ ປະລິນຍາເອກ ເສີມສຸກ ສິມພະວົງ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງຍຸຕິທຳ ກໍໄດ້ໃຫ້ກຽດມອບໃບຍ້ອງຍໍໃຫ້ແກ່ໜ່ວຍຮາກຖານຊາວໜຸ່ມທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກ ຈຳນວນ 10 ໜ່ວຍ ແລະ ໜຶ່ງຮາກຖານ. ໃນຕອນທ້າຍຂອງພິທີ, ສະຫາຍ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກໍໄດ້ມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ຄະນະບໍລິຫານງານຊາວໜຸ່ມ ແລະ ສະມາຊິກຊາວໜຸ່ມຂອງກະຊວງຍຸຕິທຳ, ໂດຍສະຫາຍໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ ແລະ ຜົນງານອັນຍິ່ງໃຫຍ່ໃນພາລະກິດຕໍ່ສູ້ກູ້ຊາດຂອງຊາວໜຸ່ມໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ ແລະ ສະຫາຍຍັງໄດ້ເນັ້ນໜັກໃຫ້ເອົາໃຈໃສ່ໃນການປັບປຸງລະບົບອົງການຈັດຕັ້ງໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ສາມາດເສີມຂະຫຍາຍຕາມຫ້າພາລະບົດບາດ ແລະ ໜ້າທີ່ຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວວາງອອກ, ພ້ອມທັງສ້າງຂະບວນການຂອງຊາວໜຸ່ມໃຫ້ຟົດຟື້ນ ແລະ ມີເນື້ອໃນປະຫວັດສາດຢ່າງເປັນປົກກະຕິ. ທ່ານຜູ້ຊົມ, ຈາກຂ່າວຂອງສູນກາງ, ເຮົາຈະມາຕໍ່ກັນທີ່ຂ່າວຂອງທ້ອງຖິ່ນ, ເຊິ່ງໃນນີ້ຫ້ອງການຍຸຕິທຳເມືອງຫາດຊາຍຟອງ ເຄື່ອນໄຫວໂຄສະນາເຜີຍແຜ່ກົດໝາຍຢູ່ໂຮງຮຽນມັດທະຍົມຕອນຕົ້ນທ່າມ່ວງ. ໃນວັນທີ 27 ເມສາ 2018 ຫ້ອງການຍຸຕິທຳເມືອງຫາດຊາຍຟອງ ໄດ້ລົງເຄື່ອນໄຫວໂຄສະນາເຜີຍແຜ່ກົດໝາຍ ໃຫ້ນ້ອງນັກຮຽນຢູ່ໂຮງຮຽນມັດທະຍົມຕອນຕົ້ນທ່າມ່ວງ ໂດຍການນຳພາຂອງທ່ານ ບຸນເພັງ ກ້ານແກ້ວ ຫົວໜ້າຫ້ອງການຍຸຕິທຳເມືອງ. ເປັນກຽດເຂົ້າຮ່ວມມີທ່ານ ບຸນລ້ອມ ດວງມາລາ ຮອງຫົວໜ້າກົມໂຄສະນາເຜີຍແຜ່ກົດໝາຍ, ທ່ານ ພຸດດາວັນ ຫຼວງອາມາດ ຫົວໜ້າພະແນກຄຸ້ມຄອງອົງການຈັດຕັ້ງຍຸຕິທຳ, ກົມສົ່ງເສີມລະບົບຍຸຕິທຳ, ມີບັນດາຄູອາຈານ ຕະຫຼອດຮອດນ້ອງນັກຮຽນ ພາຍໃນໂຮງຮຽນມັດທະຍົມຕອນຕົ້ນທ່າມ່ວງ ເຂົ້າຮ່ວມທັງໝົດ 85 ຄົນ, ຍິງ 48 ຄົນ. ຈຸດປະສົງຂອງການລົງໂຄສະນາເຜີຍແຜ່ກົດໝາຍໃນຄັ້ງນີ້ ແມ່ນເພື່ອຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ລັດຖະທຳມະນູນ ແລະ ກົດໝາຍຂອງລັດ ແລະ ຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 38/ນຍ ລົງວັນທີ 17 ຕຸລາ 2007 ກ່ຽວກັບການເອົາໃຈໃສ່ໂຄສະນາເຜີຍແຜ່ ແລະ ສຶກສາອົບຮົມສ້າງສະຕິເຄົາລົບກົດໝາຍ. ເຊິ່ງກົດໝາຍທີ່ນຳມາໂຄສະນາເຜີຍແຜ່ຄັ້ງນີ້ ປະກອບດ້ວຍ ກົດໝາຍວ່າດ້ວຍຢາເສບຕິດ ແລະ ກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກ, ໂດຍສະເພາະແມ່ນການຮັບຮູ້ເຖິງສິດ ແລະ ຜົນປະໂຫຍດຂອງເດັກທີ່ກຳນົດໄວ້ໃນກົດໝາຍ. ພ້ອມກັນນັ້ນ ກໍໄດ້ເຜີຍແຜ່ເຖິງຜົນຮ້າຍຕ່າງໆຂອງຢາເສບຕິດ ແລະ ການນຳໃຊ້ມາດຕະການຕ່າງໆຕໍ່ຜູ້ລະເມີດກົດໝາຍ, ແນໃສ່ເຮັດໃຫ້ນ້ອງນັກຮຽນ ແລະ ຜູ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈແຈ້ງກ່ຽວກັບເນື້ອໃນແຕ່ລະມາດຕາທີ່ໄດ້ກຳນົດໄວ້ໃນກົດໝາຍເຫຼົ່ານັ້ນ, ພ້ອມທັງສ້າງສະຕິເຄົາລົບ ແລະ ປະຕິບັດກົດໝາຍໃຫ້ທົ່ວສັງຄົມຢ່າງກວ້າງຂວາງ. ໃນຕອນທ້າຍ, ຕາງໜ້າໃຫ້ແກ່ຄູອາຈານກໍໄດ້ສະແດງຄວາມຂອບໃຈຕໍ່ຫົວໜ້າຫ້ອງການຍຸຕິທຳເມືອງຫາດຊາຍຟອງ ພ້ອມດ້ວຍຄະນະ ທີ່ໄດ້ນຳເອົາຄວາມຮູ້ທາງດ້ານກົດໝາຍລົງມາໂຄສະນາເຜີຍແຜ່ໃຫ້ແກ່ນ້ອງນັກຮຽນ ແລະ ຄູອາຈານຂອງໂຮງຮຽນມັດທະຍົມຕອນຕົ້ນທ່າມ່ວງໃນຄັ້ງນີ້. ເຮົາຈະມາເບິ່ງກັນທີ່ພະແນກຍຸຕິທຳແຂວງຫົວພັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະແນກຍຸຕິທຳແຂວງເຊີນລາຂອງສາທາລະນະລັດສັງຄົມນິຍົມຫວຽດນາມ ພົບປະແລກປ່ຽນບົດຮຽນດ້ານວຽກງານຍຸຕິທຳຮ່ວມກັນ. ໃນວັນທີ 25 ເມສາ 2018 ຜ່ານມານີ້, ພະແນກຍຸຕິທຳແຂວງຫົວພັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະແນກຍຸຕິທຳແຂວງເຊີນລາ ຂອງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ພົບປະແລກປ່ຽນບົດຮຽນດ້ານວຽກງານຍຸຕິທຳຮ່ວມກັນ ທີ່ພະແນກຍຸຕິທຳແຂວງຫົວພັນ ໂດຍການເປັນປະທານຮ່ວມຂອງທ່ານ ສົມພອນ ອິນຄະວິໄລ ຫົວໜ້າພະແນກຍຸຕິທຳແຂວງຫົວພັນຂອງ ສປປ ລາວ ແລະ ທ່ານ ກວາງ ຮົງເຟືອງ ຫົວໜ້າພະແນກຍຸຕິທຳແຂວງເຊີນລາຂອງ ສສ ຫວຽດນາມ, ມີພະນັກງານທັງສອງຝ່າຍເຂົ້າຮ່ວມຢ່າງພ້ອມພຽງ. ໃນພິທີທັງສອງຝ່າຍກໍໄດ້ຜັດປ່ຽນກັນລາຍງານການທົບທວນຄືນຜົນການຈັດຕັ້ງປະຕິບັດຕາມເນື້ອໃນບົດບັນທຶກໃນໄລຍະ 2 ປີຜ່ານມາ. ພ້ອມກັນນັ້ນກໍໄດ້ພ້ອມກັນມີຄຳເຫັນແລກປ່ຽນເນື້ອໃນຮ່ວມກັນບົນພື້ນຖານຄວາມຖືກຕ້ອງ ແລະ ສອດຄ່ອງຕາມນະໂຍບາຍຂອງສອງພັກສອງລັດ, ແນໃສ່ເພີ່ມທະວີ ແລະ ສົ່ງເສີມການພົວພັນຮ່ວມມືດ້ານກົດໝາຍ, ວຽກງານຍຸຕິທຳ ເພື່ອເປັນທິດທາງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ, ຊຶ່ງທັງສອງຝ່າຍຕົກລົງເຫັນດີກັນ ກຳນົດເອົາບາງເນື້ອໃນລົງໃນບົດບັນທຶກຊ່ວຍຈຳ ເຊັ່ນ ສືບຕໍ່ສຸມໃສ່ການປະສານສົມທົບໂຄສະນາເຜີຍແຜ່ກົດໝາຍໃຫ້ປະຊາຊົນລຽບຕາມຊາຍແດນຕິດຈອດກັນຂອງສອງປະເທດ ກໍຄືຂອງສອງແຂວງຫົວພັນ ແລະ ແຂວງເຊີນລາ, ແກ້ໄຂບັນຫາທາງດ້ານກົດໝາຍ, ວຽກງານຍຸຕິທຳ, ການແຕ່ງດອງທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການຢູ່ລຽບຕາມຊາຍແດນ. ຈາກນັ້ນທັງສອງຝ່າຍກໍໄດ້ພ້ອມກັນລົງນາມບົດບັນທຶກຊ່ວຍຈຳ ສືບຕໍ່ການພົວພັນຮ່ວມມື ໂດຍຊ່ວງໜ້າການເຂົ້າຮ່ວມຂອງຄະນະນຳຈາກທັງສອງຝ່າຍ ເພື່ອເປັນສັກຂີພະຍານ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງຍຸຕິທຳປະຈຳອາທິດນີ້. ສ່ວນໄລຍະໜ້າຈະໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມການສົນທະນາກ່ຽວກັບການໂຄສະນາເຜີຍແຜ່ກົດໝາຍ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍກຳມະບານລາວ, ເຊິ່ງຈະມີລາຍລະອຽດແນວໃດນັ້ນ ຕິດຕາມຮັບຊົມໄດ້ໃນໄລຍະໜ້າ, ແຕ່ຕອນນີ້ພັກກ່ອນ. ຖ້າທ່ານເປັນຜູ້ໜຶ່ງທີ່ກຳລັງພົບພໍ້ຄວາມຫຍຸ້ງຍາກໃນການຊອກຫາກົດໝາຍ ແລະ ນິຕິກຳແຫ່ງ ສປປ ລາວ, ຖ້າແມ່ນ, ທ່ານສາມາດຄົ້ນຫາຂໍ້ມູນເຫຼົ່ານັ້ນໄດ້ຢ່າງສະດວກສະບາຍ ແລະ ວ່ອງໄວ. ພຽງແຕ່ທ່ານດາວໂຫຼດແອັບກົດໝາຍລາວ Lao Law ແລະ ແອັບຄຳສັບກົດໝາຍ Lao Law Terms ໂດຍຜ່ານໂທລະສັບມືຖືຂອງທ່ານ ທັງໃນລະບົບ iOS ແລະ Android. ສຳລັບຜູ້ໃຊ້ iPhone ຫຼື ລະບົບ iOS ໃຫ້ເຂົ້າໄປທີ່ App Store. ສຳລັບແອັບກົດໝາຍ ໃຫ້ຄົ້ນຫາຄຳວ່າ Lao Law ຫຼັງຈາກນັ້ນໃຫ້ດາວໂຫຼດ ແລະ ຕິດຕັ້ງ. ສຳລັບແອັບປະມວນຄຳສັບກົດໝາຍ ໃຫ້ຄົ້ນຫາຄຳວ່າ Lao Law Terms ຫຼັງຈາກນັ້ນໃຫ້ດາວໂຫຼດ ແລະ ຕິດຕັ້ງ. ສຳລັບຜູ້ໃຊ້ລະບົບ Android ໃຫ້ເຂົ້າໄປທີ່ Play Store. ສຳລັບແອັບກົດໝາຍ ໃຫ້ຄົ້ນຫາຄຳວ່າ Lao Law ຫຼັງຈາກນັ້ນໃຫ້ດາວໂຫຼດ ແລະ ຕິດຕັ້ງ. ສຳລັບແອັບປະມວນຄຳສັບກົດໝາຍ ໃຫ້ຄົ້ນຫາຄຳວ່າ Lao Law Terms ຫຼັງຈາກນັ້ນໃຫ້ດາວໂຫຼດ ແລະ ຕິດຕັ້ງ. ພຽງແຕ່ດາວໂຫຼດເທົ່ານີ້, ທ່ານຈະສາມາດນຳໃຊ້ແອັບກົດໝາຍລາວ ແລະ ແອັບປະມວນຄຳສັບກົດໝາຍໄດ້ທຸກທີ່ທຸກເວລາຕາມຄວາມຕ້ອງການ. ອອກແບບ, ຄຸ້ມຄອງ ແລະ ພັດທະນາໂດຍກົມໂຄສະນາເຜີຍແຜ່ກົດໝາຍ ກະຊວງຍຸຕິທຳ. ໂທລະສັບ 021417301, ໂທລະສານ 021415527. ທ່ານຜູ້ຊົມ, ກັບເຂົ້າມາສູ່ໄລຍະທີສອງຂອງທາງລາຍການ, ນັ້ນກໍຄືໄລຍະຂອງການສົນທະນາກ່ຽວກັບກົດໝາຍ. ສຳລັບອາທິດນີ້, ທາງລາຍການຂອງພວກເຮົາຈະນຳສະເໜີການສົນທະນາກ່ຽວກັບການໂຄສະນາເຜີຍແຜ່ກົດໝາຍ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍກຳມະບານລາວ, ເຊິ່ງຈະມີລາຍລະອຽດແນວໃດນັ້ນ, ເຊີນບັນດາທ່ານຕິດຕາມຮັບຊົມພ້ອມໆກັນເລີຍ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ໄລຍະການສົນທະນາກ່ຽວກັບກົດໝາຍ. ທ່ານຜູ້ຊົມ, ເນື່ອງໃນໂອກາດວັນກຳມະກອນສາກົນທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງນີ້, ທາງລາຍການຂອງພວກເຮົາໄດ້ຮັບກຽດຢ່າງສູງຈາກທ່ານ ສີມູນ ອຸ່ນລາສີ ຮອງປະທານສູນກາງສະຫະພັນກຳມະບານລາວ, ເຊິ່ງທ່ານຈະມາໃຫ້ລາຍລະອຽດກ່ຽວກັບການໂຄສະນາເຜີຍແຜ່ກົດໝາຍ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍກຳມະບານລາວ, ໃນຖານະທີ່ສູນກາງສະຫະພັນກຳມະບານລາວ ເປັນຕົວແທນແຫ່ງການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ຊາວຜູ້ອອກແຮງງານ. ເຊິ່ງລາຍລະອຽດຈະເປັນແນວໃດນັ້ນ, ມາພົບກັບທ່ານກັນເລີຍ. ເຈົ້າ, ສະບາຍດີທ່ານ. ສະບາຍດີ. ເຈົ້າ, ເນື່ອງໃນໂອກາດວັນກຳມະກອນສາກົນທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງນີ້, ສູນກາງສະຫະພັນກຳມະບານລາວ ໃນຖານະທີ່ເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ຊາວຜູ້ອອກແຮງງານ, ໄລຍະຜ່ານມາ ສູນກາງສະຫະພັນກຳມະບານລາວໄດ້ມີການໂຄສະນາເຜີຍແຜ່ກົດໝາຍວ່າດ້ວຍກຳມະບານລາວນີ້ຄືແນວໃດທ່ານ? ກ່ຽວກັບພາລະບົດບາດຂອງສະຫະພັນກຳມະບານລາວ ເຈົ້າ ກໍໄດ້ລະບຸໄວ້ຢູ່ໃນກົດໝາຍກຳມະບານລາວ ແລະ ກໍມີມະຕິຕົກລົງຂອງຄະນະເລຂາທິການສູນກາງພັກ ໄດ້ມອບໝາຍໜ້າທີ່ພາລະບົດບາດໃຫ້ສະຫະພັນກຳມະບານລາວ. ເຈົ້າ. ກົດໝາຍກຳມະບານລາວສະບັບທຳອິດ ຫຼືວ່າເກັດກົດໝາຍກຳມະບານລາວນະ ສະພາແຫ່ງຊາດ ກອງປະຊຸມສະໄໝສາມັນເທື່ອທີ 4 ເຈົ້າ. ສະພາແຫ່ງຊາດຊຸດທີ 6 ເຈົ້າ. ພິຈາລະນາ ແລະ ຮັບຮອງເອົາກົດໝາຍກຳມະບານລາວ ໄປຮອດວັນທີ 14 ເດືອນມັງກອນ ປີ 2008 ເຈົ້າ. ປະທານປະເທດກໍໄດ້ອອກລັດຖະດຳລັດ ປະກາດໃຊ້ເປັນທາງການ. ເຈົ້າ. ຖືວ່າເປັນນິມິດໝາຍ ເປັນປະຫວັດສາດອັນໜຶ່ງຂອງກຳມະບານລາວ ທີ່ຜ່ານມາບໍ່ເຄີຍມີກຳມະບານ ບໍ່ເຄີຍມີກົດໝາຍວ່າດ້ວຍກຳມະບານລາວ. ເຈົ້າ. ອາໄສແຕ່ດຳລັດ ອາໄສແຕ່ຄຳສັ່ງຂອງຂັ້ນເທິງ. ເຈົ້າ. ນີ້ຫຼັງຈາກທີ່ພວກເຮົາມີກົດໝາຍຂອງກຳມະບານລາວແລ້ວ ເຈົ້າ. ສູນກາງສະຫະພັນກຳມະບານລາວກໍໄດ້ວາງແຜນວ່າຈະໄປໂຄສະນາສຶກສາອົບຮົມເຊື່ອມຊຶມຢູ່ຂົງເຂດໃດແດ່. ເຈົ້າ. ກໍໄດ້ເປັນແຜນ ກໍໄດ້ຈັດຕັ້ງທີມງານໄປ ເຈົ້າ. ຄະນະຂອງພະນັກງານຫຼັກແຫຼ່ງຂອງສູນກາງກຳມະບານລາວ ເຈົ້າ. ລົງໄປທຸກແຂວງ ລົງໄປທຸກແຂວງ ໄປໂຄສະນາເຜີຍແຜ່ ເຈົ້າ. ເນື້ອໃນບັນດາມາດຕາຂອງກົດໝາຍຕ່າງໆ ຄວາມໝາຍຂອງແຕ່ລະມາດຕາ ເຈົ້າ. ທຸກຄົນຮັບຮູ້ເຂົ້າໃຈ. ເປົ້າໝາຍໄປແຕ່ລະແຂວງນັ້ນກໍມີການນຳຂອງແຂວງ ເຈົ້າ. ກໍມີບັນດາພະແນກການ ກໍມີສະຫະພັນກຳມະບານແຕ່ລະເມືອງ ມາຮ່ວມ. ເຈົ້າ. ກຳມະບານຂອງແຂວງຖືວ່າກໍມາຮ່ວມໝົດ. ເຈົ້າ. ໄປແຂວງໃດກໍແມ່ນມີຜູ້ເຂົ້າຮ່ວມເຕັມສະໂມສອນ. ເຈົ້າ. ກໍໄດ້ພະນັກງານຂອງເຮົາກໍໄດ້ໂຄສະນາອະທິບາຍ ຈາກອະທິບາຍໄປໝົດແລ້ວ ກໍໃຫ້ຜູ້ມາຮ່ວມໄດ້ຊັກຖາມ. ເຈົ້າ. ອັນໃດທີ່ຍັງບໍ່ທັນເຂົ້າໃຈເລິກ ຫຼືວ່າອັນໃດຍັງມີບັນຫາສົນໃຈ. ເຈົ້າ. ກໍໄດ້ມີການຊັກຖາມ ແລ້ວກໍມີການຕອບ. ເຈົ້າ. ວ່າໄປແຕ່ລະແຂວງມັນໄດ້ເຮັດອັນນັ້ນ ຫຼັງຈາກເຮັດໄປໂຄສະນາເຜີຍແຜ່ຢູ່ແຕ່ລະແຂວງແລ້ວ ກໍໄດ້ມອບໃຫ້ແຂວງ. ເຈົ້າ. ສະຫະພັນກຳມະບານແຂວງ ສືບຕໍ່ລົງໄປເຜີຍແຜ່ໂຄສະນາຢູ່ບັນດາເມືອງ. ເຈົ້າ. ສົມທົບກັບເມືອງລົງໄປຮາກຖານຂອງ ເຈົ້າ ກຳມະບານ ກໍຄືບັນດາໂຮງຈັກໂຮງງານ. ເຈົ້າ. ເພື່ອໃຫ້ທົ່ວເຖິງໃນຂອບເຂດທົ່ວປະເທດເນາະທ່ານເນາະ. ເຈົ້າ. ກ່ຽວກັບການໂຄສະນາເຜີຍແຜ່ກົດໝາຍ. ເຈົ້າ. ແຕ່ລະແຂວງກໍໄດ້ປະຕິບັດອັນນັ້ນແຫຼະ. ເຈົ້າ. ບັດນີ້ສຳລັບການນຳຂອງແຕ່ລະຂັ້ນນັ້ນ ພວກເຮົາກໍໄດ້ເອົາປຶ້ມກັບກົດໝາຍມອບໃຫ້ເພິ່ນ. ເຈົ້າ. ເພິ່ນຍາດເວລາອ່ານ. ເຈົ້າ. ເພື່ອເວລາເພິ່ນຊີ້ນຳ. ເຈົ້າ. ຊີ້ນຳຕາມກົດໝາຍເນາະ. ເຈົ້າ. ຕາມກົດໝາຍ ກໍໄດ້ລົງເຜີຍແຜ່ຈົນຮອດຮາກຖານ. ເຈົ້າ ເຈົ້າ. ທີ່ຜ່ານມານັ້ນກໍແມ່ນການໂຄສະນາເຜີຍແຜ່ກົດໝາຍວ່າດ້ວຍກຳມະບານຂອງສູນກາງສະຫະພັນກຳມະບານລາວຂອງເຮົາ ທີ່ໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາເນາະທ່ານເນາະ. ຖືວ່າເປັນຂະບວນການຟົດຟື້ນເນາະທ່ານເນາະ ໃຫ້ທົ່ວສັງຄົມໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບກົດໝາຍວ່າດ້ວຍກຳມະບານລາວນີ້ເນາະທ່ານເນາະ. ແລ້ວໃນການຈັດຕັ້ງປະຕິບັດຕົວຈິງນີ້ທ່ານ ໃນການໂຄສະນາເຜີຍແຜ່ກົດໝາຍ ການຈັດຕັ້ງປະຕິບັດກົດໝາຍນີ້ ມີຂໍ້ສະດວກ ຂໍ້ຫຍຸ້ງຍາກຄືແນວໃດທ່ານ? ກ່ຽວກັບຂໍ້ສະດວກ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດ ໃນການໂຄສະນາເຜີຍແຜ່ ເຊື່ອມຊຶມໃນການຈັດຕັ້ງປະຕິບັດຕົວຈິງຫັ້ນ ຂໍ້ສະດວກມັນກໍມີຫຼາຍຢ່າງ. ເຈົ້າ. ອັນທີໜຶ່ງ ໄດ້ຮັບການຊີ້ນຳນຳພາຈາກຄະນະພັກແຕ່ລະຂັ້ນ ເຈົ້າ ຄະນະປົກຄອງແຕ່ລະຂັ້ນ. ເຈົ້າ. ເພິ່ນກໍໃຫ້ການຮ່ວມໄມ້ຮ່ວມມື ໃຫ້ການຊີ້ນຳໃຫ້ສະຫະພັນກຳມະບານແຕ່ລະຂັ້ນນຳໄປເຜີຍແຜ່ໃຫ້ມັນທົ່ວເຖິງ. ເຈົ້າ. ແລ້ວກໍຊີ້ນຳການຈັດຕັ້ງປະຕິບັດ ມີກົດໝາຍແລ້ວຕ້ອງຈັດຕັ້ງປະຕິບັດໃຫ້ຖືກຕ້ອງຕາມກົດໝາຍ. ເຈົ້າ. ຄະນະພັກແຕ່ລະຂັ້ນແລ້ວຈະໄດ້ຊີ້ນຳ. ເຈົ້າ. ກຳມະບານ ເພາະກຳມະບານແຕ່ລະຂັ້ນກໍແມ່ນຂຶ້ນກັບການຊີ້ນຳນຳພາຂອງຄະນະພັກຂອງຕົນຂອງຕົນ. ເຈົ້າ. ເຈົ້າ. ເພິ່ນກໍໃຫ້ການຊີ້ນຳນຳພາ ໃຫ້ຄວາມສະດວກ. ເຈົ້າ. ທຸກປະການ. ອັນໜຶ່ງ ອັນທີສອງ ສະຫະພັນກຳມະບານແຕ່ລະຂັ້ນກໍມີຄວາມຫ້າວຫັນ. ເຈົ້າ. ໃນການໄປໂຄສະນາ ອະທິບາຍ ໄປເຮັດແລກແລ້ວພໍສົມຄວນ ຖ້າວ່າໄດ້ໄປຮອດບ່ອນໃດແລ້ວກໍເຜີຍແຜ່ໄປແລ້ວ ໃຫ້ຜູ້ຟັງຖາມຄືນ. ເຈົ້າ. ກໍສົນທະນາກັນ. ເຈົ້າ. ສຳມະນາຫັ້ນແຫຼະ. ເຈົ້າ. ແນວນຳການສຳມະນາກໍຊິເວົ້າເຖິງເລື່ອງການເຮົາເຂົ້າໃຈແນວໃດຈຶ່ງຄ່ອຍຖືກ. ເຈົ້າ. ແລະ ເພື່ອໃຫ້ຈັດຕັ້ງປະຕິບັດໃຫ້ຖືກຕ້ອງ. ເຈົ້າ. ບັດນີ້ມັນຕ້ອງເຂົ້າໃຈໃຫ້ຖືກສາກ່ອນ. ເຈົ້າ. ສະນັ້ນໄປແຕ່ລະບ່ອນກໍມີການສົນທະນາກັນ. ເຈົ້າ. ແລກແລ້ວພໍສົມຄວນ. ເຈົ້າ. ເຈົ້າ. ອັນທີສາມ ຂໍ້ສະດວກທີສາມ ກໍແມ່ນບັນດາຫົວໜ່ວຍແຮງງານ ໂຮງຈັກໂຮງງານ ຫຼືວ່າຫົວໜ່ວຍການຜະລິດ ຫົວໜ່ວຍການປົກຄອງ ກໍໄດ້ອຳນວຍຄວາມສະດວກ. ເຈົ້າ. ເຫັນວ່າບໍ່ເຄີຍເຫັນມີກົດໝາຍກຳມະບານຈັກເທື່ອ. ເຈົ້າ. ຫຼາຍບ່ອນກໍອຳນວຍຄວາມສະດວກ ກໍຢາກຟັງ ເຈົ້າ ຢາກຮູ້ ມີຄວາມສົນໃຈ. ສະນັ້ນຈຶ່ງເຮັດໃຫ້ການເຜີຍແຜ່ແລກແລ້ວພໍສົມຄວນ. ເຈົ້າ. ເຈົ້າ. ແລ້ວຂໍ້ຫຍຸ້ງຍາກ. ເຈົ້າ. ຂໍ້ຫຍຸ້ງຍາກນີ້ ອັນໜຶ່ງກໍແມ່ນສະຖານທີ່ພວກເຮົາຈະໄປໂຄສະນາອະທິບາຍ ບາງເທື່ອໄປຢູ່ບ່ອນຫ່າງໄກສອກຫຼີກ. ເຈົ້າ. ບາງເທື່ອຕ້ອງໄດ້ໃຊ້ງົບປະມານ. ເຈົ້າ. ໃຊ້ງົບປະມານກໍຈຳກັດ ກໍມີບາງບ່ອນກໍພວກເຮົາໄປບໍ່ເຖິງ. ເຈົ້າ. ໄປບໍ່ເຖິງບ່ອນທີ່ພວກເຮົາຢາກໄປ. ອັນທີສອງກໍແມ່ນຄວາມຮັບຮູ້ຂອງ ເຈົ້າ ພະນັກງານຈຳນວນໜຶ່ງ ກໍຍັງຖືເບົາແດ່ ຖືເບົາ ເຈົ້າ ກ່ຽວກັບວ່າດ້ວຍກົດໝາຍກຳມະບານ ກຳມະບານ ບາງຄົນຍັງບໍ່ຮູ້ພາລະບາດຂອງກຳມະບານແມ່ນເຮັດອີ່ຫຍັງ ເປັນຫຍັງຈຶ່ງມີກົດໝາຍກຳມະບານ. ຈຳນວນໜຶ່ງກໍບໍ່ໄດ້ຮັບການເຜີຍແຜ່ ບໍ່ໄດ້ຮັບຟັງ ກໍບໍ່ໄດ້ສົນໃຈພໍປານໃດ. ແຕ່ວ່າເວລາຈັດຕັ້ງປະຕິບັດໄປ ປະຕິບັດໜ້າທີ່ໄປແລ້ວ ຕົວເອງພົບຄວາມຫຍຸ້ງຍາກແນວໃດ ຈຶ່ງຄ່ອຍກັບມາຫາກຳມະບານ ຈຶ່ງຄ່ອຍມາຖາມເລື່ອງວ່າດ້ວຍກົດໝາຍກຳມະບານ. ເຈົ້າ. ປັນລາຍບຸກຄົນເນາະ ກໍຊິ ເຈົ້າ ບໍ່ລົງລາຍປານໃດ. ເຈົ້າ. ກໍກາຍເປັນຂໍ້ຫຍຸ້ງຍາກອັນໜຶ່ງໃຫ້ ເຈົ້າ ການເຄື່ອນໄຫວໂຄສະນາເຜີຍແຜ່ກົດໝາຍ ຂອງສະຫະພັນກຳມະບານ ເຈົ້າ ແຕ່ລະຂັ້ນນັ້ນແຫຼະ. ເຈົ້າ ເຈົ້າ ນັ້ນກໍແມ່ນຂໍ້ສະດວກເນາະ ຂໍ້ຫຍຸ້ງຍາກໃນການໂຄສະນາເຜີຍແຜ່ກົດໝາຍວ່າດ້ວຍກຳມະບານໃນໄລຍະຜ່ານມາເນາະ ເຊິ່ງວ່າຂໍ້ສະດວກກໍຖືວ່າທຸກອົງການຈັດຕັ້ງ ທັງພາກລັດ ແລະ ເອກະຊົນ ແລະກະທຸກພາກສ່ວນໃນທາງສັງຄົມກໍໄດ້ໃຫ້ການຮ່ວມມືໃນການເປັນຢ່າງດີເນາະ ໃນການໃຫ້ຄະນະໂຄສະນາເຜີຍແຜ່ກົດໝາຍຂອງພວກເຮົານີ້ໂຄສະນາເຜີຍແຜ່ກົດໝາຍ ເຈົ້າ ກ່ຽວກັບກຳມະບານລາວເນາະທ່ານເນາະ. ແລ້ວທິດທາງແຜນການຕໍ່ໜ້າຂອງສູນກາງສະຫະພັນກຳມະບານລາວ ໂດຍສະເພາະແມ່ນການສືບຕໍ່ໂຄສະນາ ແລະ ຊຸກຍູ້ການຈັດຕັ້ງປະຕິບັດກົດໝາຍວ່າດ້ວຍກຳມະບານລາວນີ້ ພວກເຮົາມີທິດທາງແຜນການໄປຄືແນວໃດທ່ານ? ກ່ຽວກັບທິດທາງໃນຕໍ່ໜ້ານີ້ ພາຍຫຼັງທີ່ສະພາແຫ່ງຊາດໄດ້ຮັບຮອງເອົາກົດໝາຍສະຫະພັນກຳມະບານລາວ ເຈົ້າ ສະບັບປັບປຸງນີ້ແລ້ວ ເຈົ້າ ແລ້ວກະປະທານປະເທດກໍໄດ້ເຊັນລັດຖະດຳລັດປະກາດໃຊ້ເປັນທາງການ ເຈົ້າ ວັນທີ 25 ເດືອນ 12 ປີ 2017 ມາແລ້ວ ເຈົ້າ ເຮົາກໍໄດ້ກະກຽມວາງແຜນວ່າຈະລົງໄປເຜີຍແຜ່ໂຄສະນາ ອະທິບາຍກ່ຽວກັບ ເຈົ້າ ກົດໝາຍກຳມະບານລາວສະບັບປັບປຸງ ເຈົ້າ ໃນນັ້ນລະ ພວກຂ້າພະເຈົ້າຈະປ່ຽນຮູບການໄປໂຄສະນາແຕກຕ່າງກັບຊຸດທຳອິດ ເຈົ້າ ໜ້ອຍໜຶ່ງ. ຊຸດນີ້ລະຈະຈັດເປັນເຂດ ເປັນຈຸດເນາະ ສ່ວນພາກເໜືອນະ ທີ່ຈັດເປັນຈຸດໜຶ່ງ ເຈົ້າ ຢູ່ນະຄອນຫຼວງກັບບັນດາກະຊວງອົງການນີ້ຈະຈັດຊຸດໜຶ່ງ ເຈົ້າ ໄປພາກກາງກໍຈັດເປັນຈຸດໜຶ່ງ ເຈົ້າ ພາກໃຕ້ກໍເປັນຈຸດໜຶ່ງອີກ ເຈົ້າ ສະນັ້ນຈະເຮັດເປັນພາກເປັນຈຸດເປັນ ເຈົ້າ ອີງໃສ່ງົບປະມານກໍຈຳກັດແດ່ ເຈົ້າ ພະນັກງານຂອງເຮົາກໍບໍ່ພຽງພໍ ສະນັ້ນກໍເອົາຜູ້ທີ່ຮູ້ ຮັບຮູ້ກຳແໜ້ນກ່ຽວກັບເນື້ອໃນຂອງກົດໝາຍກຳມະບານລາວສະບັບປັບປຸງນີ້ ເຈົ້າ ໄປເຜີຍແຜ່ ແລະ ແຕ່ລະແຂວງ ແຕ່ລະຈຸດຫັ້ນ ເຈົ້າ ຫົກແຂວງ ຫຼືວ່າເຈັດແຂວງ ມາຮ່ວມ ເຈົ້າ ດຽວ ຄືຮັບຟັງການເຜີຍແຜ່. ໃນນັ້ນເປົ້າໝາຍທີ່ມາຮ່ວມກໍແມ່ນມີປະທານ, ຮອງປະທານ ກັບພະນັກງານວິຊາການຂອງສະຫະພັນກຳມະບານແຂວງມາຮ່ວມ ເຈົ້າ ແລ້ວກໍແຂວງໜຶ່ງກໍບໍ່ໃຫ້ຫຼຸດຫ້າຄົນ ເຈົ້າ ມາຮ່ວມ ກໍຈະໄດ້ຮັບຟັງການເຜີຍແຜ່ ເຈົ້າ ກໍມີການສົນທະນາ. ຄາດວ່າຢູ່ພາກເໜືອກໍຊິແມ່ນເອົາຢູ່ແຂວງອຸດົມໄຊ ເຈົ້າ ເຈົ້າ ຫຼັງຈາກທີ່ໂຄສະນາເຜີຍແຜ່ຮອດຂັ້ນແຂວງແລ້ວ ເຈົ້າ ແຂວງຈະນຳໄປເຜີຍແຜ່ຢູ່ແຂວງຂອງຕົນ ແລະ ແຂວງອາດຈະນຳພາເມືອງລົງໄປ ເຈົ້າ ຮາກຖານ ລົງໄປ ເຈົ້າ ໂຄສະນາເຜີຍແຜ່ຢູ່ຮາກຖານ ຢູ່ບັນດາ ເຈົ້າ ໂຮງຈັກໂຮງງານ ບ່ອນທີ່ມີການຈັດຕັ້ງກຳມະບານ ບ່ອນທີ່ມີກຳມະກອນ ກົດໝາຍກຳມະບານກໍແມ່ນເພື່ອເຮັດໃຫ້ທຸກຄົນຮັບຮູ້ ເຈົ້າ ວ່າສິດ ແລະ ພັນທະຂອງແຕ່ລະຄົນ ຂອງກຳມະກອນ ຂອງສະມາຊິກກຳມະບານມີ ເຈົ້າ ເຈົ້າ ເພື່ອບໍ່ໃຫ້ຄົນສົນໃຈ ຫຼືວ່າຂັດຂ້ອງວ່າ ໂອ້ ພວກເຮົາອອກແຮງງານແລ້ວ ມັນຍັງເຫັນມີພັນທະນັ້ນອັນນີ້ອີກ ມັນຕ້ອງໄດ້ເຂົ້າໃຈນຳ ເຈົ້າ ຊິລົງໄປຮອດໝົດທຸກພາກການ ເຈົ້າ ເຈົ້າ ນັ້ນກໍແມ່ນທິດທາງແຜນການຕໍ່ໜ້າ ໃນການໂຄສະນາເຜີຍແຜ່ກົດໝາຍ ແລະ ຊຸກຍູ້ການຈັດຕັ້ງປະຕິບັດກົດໝາຍ ໂດຍສະເພາະແມ່ນກົດໝາຍວ່າດ້ວຍກຳມະບານລາວສະບັບປັບປຸງນີ້ເນາະທ່ານເນາະ ເຊິ່ງພວກເຮົາຈະໄດ້ລົງໄປໂຄສະນາເຜີຍແຜ່ກົດໝາຍໃນບັນດາຈຸດເປົ້າໝາຍທີ່ທ່ານໄດ້ກ່າວມາຂ້າງຕົ້ນນັ້ນເນາະທ່ານເນາະ ແລ້ວກະຊຸກຍູ້ໃຫ້ອົງການຈັດຕັ້ງກຳມະບານ ຂັ້ນແຂວງ ຂັ້ນເມືອງ ໄດ້ປະຕິບັດພາລະບົດບາດຂອງຕົວເອງໄດ້ຢ່າງເຕັມສ່ວນເນາະ ແນໃສ່ເຮັດໃຫ້ສູນກາງສະຫະພັນກຳມະບານລາວ ຄືກຳມະບານລາວ ໃນຖານະທີ່ເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ສະຫະພັນແຮງງານນີ້ ໄດ້ຈັດຕັ້ງປະຕິບັດພາລະບົດບາດຕົວເອງຢ່າງມີປະສິດທິພາບ ແລະ ປະສິດທິຜົນສູງເນາະທ່ານເນາະ. ເຈົ້າ ເຈົ້າທ່ານ ເນື່ອງໃນໂອກາດວັນກຳມະກອນສາກົນທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງນີ້ ຢາກໃຫ້ທ່ານຝາກຄຳຄິດຄຳເຫັນເຖິງທ່ານຜູ້ຊົມ ໂດຍສະເພາະກຳມະກອນ ແລະ ຊາວຜູ້ອອກແຮງງານທ່ານ. ວັນກຳມະກອນສາກົນ ວັນທີ 1 ເດືອນ 5 ຫຼື ວັນທີ 1 ພຶດສະພານີ້ ເຈົ້າ ປີນີ້ຖືວ່າຄົບຮອບ 132 ປີ. ເຈົ້າ ທີ 1 ເດືອນ 5 ປີ 1886 ຮອດທີ 1 ເດືອນ 5 2018 ພໍດີຄົບຮອບ 132 ປີ. ອັນນີ້ ໂອກາດນີ້ກະຢາກຮຽກຮ້ອງມາຍັງບັນດາເພື່ອນສະມາຊິກກຳມະບານ, ກຳມະກອນລາວ ເຈົ້າ. ຊາວຄົນງານລາວທຸກທົ່ວໜ້າ ຂໍໃຫ້ຖືໂອກາດນີ້ເປັນການແຂ່ງຂັນກັນສ້າງຜົນງານ, ແຂ່ງຂັນກັນອອກແຮງງານໃຫ້ມີປະສິດທິພາບ, ໃຫ້ມີປະສິດທິຜົນ, ແຂ່ງຂັນກັນຈັດຕັ້ງປະຕິບັດຕາມຕົວເລກຄາດໝາຍທີ່ຄະນະອຳນວຍການ ຫຼືວ່າຂອງອົງການປົກຄອງທີ່ໄດ້ວາງອອກ. ເຈົ້າ. ໃຫ້ສຳເລັດປະຕິບັດໜ້າທີ່, ເອົາວຽກງານໜ້າທີ່ຂອງຕົນເອງນີ້ ໄປຕິດພັນກັບຂະບວນການຮັກຊາດ ແລະ ພັດທະນາ. ເຈົ້າ. ນີ້ເປັນບັນຫາສຳຄັນຂອງຊາດເຮົາ, ທຸກຄົນຈະຕ້ອງໄດ້ປະຕິບັດຢ່າງຕັ້ງໜ້າ. ເຈົ້າ. ອອກແຮງງານໃຫ້ສົມຊື່ກັບພັກລັດຖະບານທີ່ໃຫ້ຄວາມສຳຄັນ. ເຈົ້າ. ວ່າແຮງງານລາວນີ້ມັນເປັນກຳລັງການຜະລິດອັນຕົ້ນຕໍຂອງສັງຄົມລາວ. ເຈົ້າ. ອັນນັ້ນນະ ຂໍຮຽກຮ້ອງມາຍັງບັນດາທ່ານ ບັນດາເພື່ອນມິດກຳມະກອນ ສະມາຊິກກຳມະບານ ຈົ່ງພ້ອມກັນທຸ່ມເທສະຕິປັນຍາ ກຳລັງວັງຊາເຂົ້າສູ່ໜ້າທີ່ວຽກງານຂອງຕົນ ໃຫ້ປະສົບຜົນສຳເລັດຢ່າງຈົບງາມ. ເຈົ້າ. ແລ້ວສູນກາງສະຫະພັນກຳມະບານລາວ ຂໍຝາກເບີໂທລະສັບສາຍດ່ວນ. ເຈົ້າ. ໃຫ້ບັນດາທ່ານຜູ້ຟັງຜູ້ຊົມ ມີອັນໃດສົນໃຈກ່ຽວກັບວຽກງານກຳມະບານ ກ່ຽວກັບນະໂຍບາຍຕ່າງໆຂອງລັດຖະບານ, ກ່ຽວກັບວຽກງານກຳມະບານ, ກ່ຽວກັບແຮງງານ, ກ່ຽວກັບກຳມະກອນ, ໂທເຂົ້າໄດ້ ເວລາ ເຈົ້າ ໂມງການ ຕາມໂມງການ 8 ໂມງເຊົ້າຫາ 4 ໂມງແລງ. ເຈົ້າ. ໃນເບື້ອງຕົ້ນພວກເຮົາຄິດວ່າຊິບໍລິການໃນໄລຍະນີ້ສາກ່ອນ. ເຈົ້າ. ຕໍ່ໄປຖ້າຫາກວ່າຄວາມຕ້ອງການຂອງສັງຄົມມັນເພີ່ມຂຶ້ນ ເຈົ້າ ເຮົາຈະພິຈາລະນາທັງວັນເສົາວັນອາທິດ ຫຼືວ່າອາດຈະແກ່ຍາວເວລາໄປຕື່ມອີກ. ເຈົ້າ. ບໍລິການໃນສັງຄົມ. ເຈົ້າ. ຖືວ່າໃນປັດຈຸບັນນີ້ຖືວ່າພວກເຮົາມີສາຍດ່ວນເນາະ. ເຈົ້າ. ສາຍດ່ວນທີ່ໃຫ້ສະມາຊິກກຳມະບານ ຫຼືຜູ້ໃຊ້ແຮງງານເອງເນາະ ແລ້ວກຳມະກອນສາມາດໂທເຂົ້າມາ ກ່ຽວກັບວຽກງານຂອງກຳມະບານບໍ ຫຼືວ່າການນຳໃຊ້ແຮງງານທີ່ບໍ່ຖືກຕ້ອງ ກໍສາມາດໂທມາແຈ້ງຂອງພວກເຮົາໄດ້ເນາະ ເຊັ່ນດຽວກັນເນາະທ່ານເນາະ. ເຈົ້າ ສຳລັບມື້ນີ້ຕ້ອງຂໍຂອບໃຈທ່ານຫຼາຍທີ່ໃຫ້ກຽດສົນທະນາກັບທາງລາຍການຂອງພວກເຮົາ ແລະ ໃນໂອກາດນີ້ທາງລາຍການຂອງພວກເຮົາກໍຂໍອວຍພອນໃຫ້ທ່ານຈົ່ງມີສຸຂະພາບແຂງແຮງ ສືບຕໍ່ຊີ້ນຳນຳພາ ກໍຄືວຽກງານຂອງສະຫະພັນກຳມະບານນີ້ໃຫ້ປະສົບຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າ. ຂໍຂອບໃຈທ່ານ. ເຈົ້າ. ເຈົ້າ ທ່ານຜູ້ຊົມ, ໄລຍະການສົນທະນາສຳລັບອາທິດນີ້ຂອງພວກເຮົາໄດ້ໝົດເວລາລົງແລ້ວ. ຂ້າພະເຈົ້າພ້ອມດ້ວຍທ່ານ ສີມູນ ອຸ່ນລາສີ ຮອງປະທານສູນກາງສະຫະພັນກຳມະບານລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ອາທິດໜ້າ. ສະບາຍດີ. ທ່ານຜູ້ຊົມ, ທັງໝົດນີ້ກໍແມ່ນຂ່າວການເຄື່ອນໄຫວຂອງຂະແໜງຍຸຕິທຳປະຈຳອາທິດນີ້ ແລະ ການສົນທະນາກ່ຽວກັບການໂຄສະນາເຜີຍແຜ່ກົດໝາຍ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍກຳມະບານລາວ. ຫວັງວ່າຈະເປັນປະໂຫຍດ ແລະ ໃຫ້ບົດຮຽນແກ່ທ່ານຜູ້ຊົມໄດ້ຫຼາຍພໍສົມຄວນ. ເຊິ່ງວ່າມາຮອດນີ້ກໍເປັນໄລຍະສຸດທ້າຍຂອງທາງລາຍການກັນແລ້ວ. ຂໍຂອບໃຈກັບທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມຮັບຊົມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ພ້ອມດຽວກັນນັ້ນກໍຕ້ອງຂໍຂອບໃຈກັບລັດວິສາຫະກິດລາວສະກາຍເວ ທີ່ໃຫ້ການສະໜັບສະໜູນລາຍການຂອງພວກເຮົາດ້ວຍດີຕະຫຼອດມາ. ສຳລັບທ່ານຜູ້ຊົມທ່ານໃດທີ່ຕ້ອງການຮັບຮູ້ບໍລິການຕ່າງໆຂອງລັດວິສາຫະກິດລາວສະກາຍເວ ກໍສາມາດຕິດຕໍ່ສອບຖາມເພິ່ນໄດ້ທີ່ເບີໂທ 1441. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ມາຮອດນີ້ ສີປະໄພ ເພັດປະທຸມມາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່. ສະບາຍດີ.